ອັນນີ້ຄືສາລາໂຮງທຳໃຫຍ່ເນາະ ຕັ້ງຢູ່ວັດໂຄກສະຫວ່າງນ້ຳໃສ ບ້ານນາຈານ ເມືອງສອງຄອນ ແຂວງສະຫວັນນະເຂດ. ອາດຕະມາກະໄດ້ນຳພາອອກຕົນຍາດໂຍມສືບຕໍ່ເນາະ ຫຼັງຈາກພະອົງເກົ່າເນາະ ທີ່ເພິ່ນໄດ້ນຳສັດທາມາຈາກເມກາ ແຕ່ວ່າເພິ່ນກະໄດ້ມໍລະນະພາບໄປ. ທາງເຮົາກະໄດ້ສືບຕໍ່ມາ ກະໄດ້ແຕ່ມຸງເດີ ອອກຕົນຍາດໂຍມ. ລາຄາມຸງກະປະມານ 400,000 ກວ່າບາດເນາະ. ກະຫວຽດກະໄດ້ມາປາວະນາໄວ້ວ່າມີຫຍັງໃຫ້ໄປເອົາໄວ້ກ່ອນ ຕິດໄວ້ກ່ອນ. ຝົນຮຳມາແລ້ວກະຝົນໜຶ່ງເດີ ອອກຕົນຍາດໂຍມ. ເຮົາໄດ້ມຸງກະຖືວ່າດີແລ້ວ ອອກຕົນຍາດໂຍມ. ຜູ້ໃດເລື່ອນມາເຫັນກະຂໍໃຫ້ເປັນບຸນເປັນກຸສົນ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາ ປາດຖະໜາສິ່ງໃດຂໍໃຫ້ໄປໂດຍຊອບ ປະກອບດ້ວຍສິນດ້ວຍທຳ ມີແຕ່ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນເດີ ສາທຸ.